ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເດີ ສະບາຍດີ FC ຕາມພີ່ນ້ອງເອີຍເນາະ. ມື້ນີ້ກໍພາພໍ່ແມ່ພີ່ນ້ອງເຂົ້າມາຫາຄອບຄົວນັ້ນພີ່ນ້ອງເອີຍເນາະ ມາຫາອັນລຸງອາດນັ້ນແຫຼະເນາະ. ເຮົາກໍບໍ່ເຄີຍເຂົ້າມາຈັກເທື່ອພີ່ນ້ອງເອີຍ ເຂົ້າມາເປັນຄັ້ງແລກ. ມີອັນຄົນແນະນຳມາແຫຼະ ໃຫ້ມາເບິ່ງວ່າຊັ້ນ. ຕອນນີ້ໝາກມ່ວງກໍເປັນຍາມນີ້ເນາະ ພໍດີກິນສົມເລີຍ ພໍດີກິນສົມກຳລັງແຊບເລີຍ. ຄືບໍ່ດົກແທ້ ບັດໃນເຮືອນເຮົາຄືບໍ່ເປັນແບບນີ້ແຫຼະເນາະ. ໂອເຄ ພີ່ນ້ອງເອີຍ ບໍ່ຫຼາຍ ເຮົາຊິຂຶ້ນໄປຫາເພິ່ນເລີຍເນາະ. ນີ້ແຫຼະເຮືອນຊານລາວກໍເດ້ນີ້ ມາຮອດເຮືອນຮອດຊານເພິ່ນຮຽບຮ້ອຍແລ້ວພີ່ນ້ອງເອີຍ. ບໍ່ຮູ້ວ່າເພິ່ນຢູ່ກັນຈັກຄົນ. ຊານເພິ່ນກໍຜຸພັງໝົດແລ້ວເດ້ນີ້ ປວກກິນນຳເນາະ ນີ້ປວກກັດ. ໝາກຫວດແລ້ວເຮົາກໍເປັນດອກ ບໍ່ຈັກຄົນໝາກຫວດຂຶ້ນກ່ອນເຈົ້າ ຂ້ອຍຊິຂຶ້ນນຳຫຼັງ. ເບິ່ງແດ່ພີ່ນ້ອງ ເຮືອນລາວກໍດີ ປວກກິນເບິດແລ້ວນີ້ນະ. ອັນນີ້ກໍຄານນີ້ຊິເບິດແລ້ວນີ້ ກັດເບິດເລີຍ ປວກກັດເນາະ ອຸດົມສົມບູນເດ້ເນາະ. ໄປຂຶ້ນ ມີຮອດເຄືອເຂົ້າຫໍ່ພຸ້ນ ເຄືອເຂົ້າຫໍ່ ຫຼືວ່າອີ່ຫຍັງເກາະ ຟ້າທະລາຍໂຈນ ພາສາໄທຮຽກຟ້າທະລາຍໂຈນ. ຂໍອະນຸຍາດເດີ ຂຶ້ນເຮືອນຂຶ້ນຊານເດີ. ຄັນໄດລາວກໍ ຂໍອະນຸຍາດ ຂໍອະນຸຍາດ. ຄືໃສ່ເກີບຂຶ້ນໄປເລີຍບໍ່? ໃສ່ຂຶ້ນມາເລີຍແລ້ວ. ໂອ້ຍ ບໍ່ຫັກບໍ່ເນາະ. ຢຽບສອງແຜ່ນ ມາຢຽບແຜ່ນດຽວ. ຄັນຕົກກໍຢ່າປະຂີ້ດິນ ຟັງດີໆ. ຢຽບມາຕາມຕົງ ຢຽບມາຕາມຕົງໄດ້ບໍ່? ຂ້ອຍເຈົ້າວ່າໜັກກວ່າເຈົ້າ. ໂດຍ ສະບາຍດີເດີ ໂດຍ ສະບາຍດີ. ສະບາຍດີເດີ. ຊື່ແຕ່ສຽງເນາະ ວັນນີ້ໄດ້ເຫັນຕົວຈິງເລີຍ. ໄດ້ເຫັນຕົວຈິງບໍ່? ຕົວຈິງແລ້ວ. ໄດ້ຍິນແຕ່ຊື່ແຕ່ສຽງລາວວ່າ. ໂດຍ. ເຈົ້າກໍເຄີຍເຫັນບໍ່? ເຄີຍເຫັນຢູ່. ເຄີຍເຫັນໃນໂທລະສັບ. ເຄີຍເຫັນຄລິບເພິ່ນໄປຖ່າຍອັນນ້ອງຫຍັງທີ່ວ່າໄປຜ່າຕັດຕານະ. ຜ່າຕັດຕາ. ໃຜ? ທີ່ວ່າຕາບອດຫັ້ນເດ້. ລາວເຂົ້າໃຈຄົນລະຄົນລະຊະ. ຜ່າຕັດຕາ. ບໍ່ມີເດ້. ອັນນີ້ລາວພາເພີນເດີ ບ່າວລາວພາເພີນ. ຂ້ອຍນີ້ບ່າວລາວພາເພີນ. ມັນມີຫຼາຍລາວເດ້. ລາວສະຕູດິໂອ. ຜູ້ໜຶ່ງກໍລາວສະຕູດິໂອ ຜູ້ໜຶ່ງກໍລາວພາເພີນ ແຕ່ບໍ່ຮູ້ ອັນນີ້ເຮົາກໍບໍ່ຮູ້ຄືກັນ. ຜ່າຕັດຕານີ້ບໍ່ມີ. ວ່າຜ່າຕັດຕາ ເຂດເຮົາບໍ່ມີ. ບໍ່ມີບໍ່? ແມ່ນ. ເຊິ່ງກໍຈຳຄົນຜິດເທົ່ານັ້ນ. ຈຳຄົນຜິດ. ໂດຍ ຂໍໂທດ. ບໍ່ເປັນຫຍັງ ບໍ່ເປັນຫຍັງ. ຢ້ານແບບບ່າວລາວຕົວນັ້ນພຸ້ນແຫຼະ. ເອົ້າ ເປັນໃດຄືສັ່ນແທ້? ກະເປັນຄືພີ່ນ້ອງ FC ເພິ່ນໃຫ້ຄວາມສົນໃຈທີ່ຜ່ານມາຫັ້ນແຫຼະ. ເພິ່ນວ່າເປັນໂລກພາກິນສັນ. ໂລກຫຍັງນະ? ໂລກພາກິນສັນ. ໂລກພາກິນສັນ. ໂດຍ. ເປັນອັນໃດ? ຈັກແຫຼະ ເຮົາກໍບໍ່ເຄີຍໄດ້ຍິນເນາະ ອັນນີ້ກໍດີ ແຕ່ວ່າເພິ່ນເວົ້າມາແນວນັ້ນເນາະ. ໂດຍ. ເປັນໂລກພາກິນສັນພີ່ນ້ອງເອີຍ. ຄົນລະໝໍ. ມັນຊິສັ່ນເອງມັນເລີຍບໍ່? ໂດຍ ມັນສັ່ນຂອງມັນເອງ. ຖ້າສົມມຸດວ່າເຮົາຢູ່ຄົນດຽວງຽບໆນີ້ ມັນກະທຸເລົາລົງ. ຄືຕອນທີ່ບ່າວລາວເຂົ້າມາທີແລກນີ້ເຫັນບໍ່? ແມ່ນ. ບໍ່ໄດ້ສັ່ນ. ປົກກະຕິ. ແຕ່ພໍທີ່ວ່າເຮົາແບບວ່າເສວະນາກັນ ລົມກັນນີ້ ມັນກະສັ່ນ. ໂດຍ ໂດຍ. ມັນແບບວ່າ ແບບມີການເຄື່ອນໄຫວ ມີການເວົ້າ ການຫຍັງນີ້ແຫຼະສັ່ນເນາະ. ໂດຍ ມັນກ່ຽວກັບລະບົບປະສາດ ເພິ່ນວ່າ ໝໍເພິ່ນວ່າ. ມັນຊິສັ່ນໄປເອງມັນເລີຍເນາະ. ໂດຍ. ເຮົາແບບບໍ່ສາມາດຈະຢຸດໄວ້ໃນນີ້ບໍ່ໄດ້ບໍ່? ບໍ່ໄດ້ ບໍ່ໄດ້. ອໍ. ເຮົາແຮງເກັງແຮງສັ່ນ. ໂອ້ ຄັນ ແຮງເກັງແຮງສັ່ນ. ຄັນເກັງແຮງຕົວໃດແຮງສັ່ນແຮງ. ໂດຍ. ມີແຕ່ປ່ອຍມັນສັ່ນໄປເລີຍ. ປ່ອຍມັນສັ່ນໄປເລີຍ ແລ້ວແຕ່ມັນຊິສັ່ນໄປ ເຮົາກໍທຳຕົວແບບສະບາຍໆໄປນະ. ໂດຍ ໂດຍ. ແລ້ວມັນກໍຊິຄ່ອຍລົງບໍ່ບາດນີ້? ແລ້ວມັນກໍຊິຄ່ອຍລົງຂອງມັນເອງ. ອໍ ໂອ້ ຊ່າງເປັນເນາະ ພີ່ນ້ອງ. ແລ້ວກໍເຄີຍ ໝໍເພິ່ນວ່າເປັນໂລກພາກິນສັນ. ພາກິນສັນ ພາກິນສັນ. ກິນ ກິນ ກິນ. ພາກິນສັນ. ໂດຍ. ຫ້ວຍ ພາກິນສັນ. ເວົ້າກໍແຮງບໍ່ຈັກ. ຟັງແຕ່ຊື່ນະ ກວ່າພາກິນສັນ. ຂ້ອຍກໍເພິ່ງເຄີຍໄດ້ຍິນນີ້ແຫຼະ. ຄັນວ່າພາສາບ້ານໆເຮົາກໍ ຄັນພາສາໄທກໍຊິວ່າໂລກກິນເຮົາແບບນີ້ແຫຼະ ແບບພາສາພື້ນບ້ານ. ພາກິນສັນ. ອາການມັນເລີ່ມເປັນ ມັນກໍບໍ່ໄດ້ເປັນແຮງແບບຊີ້ໄດ໋ ບ່າວລາວ ມັນເລີ່ມຈາກສັ່ນຄ່ອຍໆ ກ່ອນ ຊີ້ນິ້ວດຽວຂ້າງຂວານີ້ສັ່ນຄ່ອຍໆ. ໂດຍ. ແລ້ວມັນກໍລາມຂຶ້ນມາ ລາມມາ ລາມມາ ຈົນມາເຖິງປັດຈຸບັນນີ້ກໍໃຊ້ເວລາຢູ່ປະມານ 4 ປີ ຊິເຂົ້າ 5 ປີ 4 ປີປາຍ ຊິເຂົ້າ 5 ປີ ແລ້ວມັນກໍເລີ່ມສັ່ນ ມັນກໍສັ່ນແຮງມາເລື້ອຍຂອງມັນ. ໂອ້ ສະແດງວ່າເຮົາບໍ່ໄດ້ເປັນມາແຕ່ເກີດ. ບໍ່ໄດ້ ພວກເຮົາບໍ່ໄດ້ເປັນມາແຕ່ເກີດເດ້. ເຮົາກໍເປັນໄດ້ 4 ປີເນາະ. 4 ປີ ເຂົ້າ 5 ປີນີ້ແຫຼະ. ໂດຍ ໂດຍ ໂດຍ. ໂດຍ. ໂອ້. ຫາກຮັກສາບໍ່ຫາຍບໍ່? ຕາມໝໍເພິ່ນວ່າ ບາງໝໍກໍວ່າຫາຍ ມີສິດຫາຍຢູ່ວ່າຊັ້ນ ບາງໝໍກໍວ່າບໍ່ຫາຍ. ໂດຍ ຕອນນີ້ນະ ກິນຢາທາງໃດຊະ ຮັກສາແບບໃດ? ຮັກສາທາງກິນສະໝຸນໄພ. ກິນມາດົນແລ້ວບໍ່? ກິນມາໄດ້ 2 ເດືອນປາຍແລ້ວ. ເປັນຈັ່ງໃດອາການຫຼັງຈາກກິນຢາມາ? ກະຖາມວ່າດີຂຶ້ນບໍ່ ກະມີສ່ວນຢູ່ໜ້ອຍໜຶ່ງ. ມັນໄຄຂຶ້ນໜ້ອຍໜຶ່ງ. ໂດຍ. ໄຄກວ່າເຮົາບໍ່ທັນໄດ້ກິນແມ່ນບໍ່? ໄຄກວ່າເຮົາບໍ່ທັນໄດ້ກິນ. ຄືວ່າມັນຢັບຢັ້ງໄວ້ໄດ້ຫັ້ນນະ. ໂດຍ ໂດຍ. ໂທດເດີ ເຈົ້ານະຊື່ຈັ່ງໃດເກາະ? ຂໍອະນຸຍາດຖາມ. ຜູ້ຂ້າເນາະ ຊື່ລຸງອາດເດີ. ລຸງອາດ ຊື່ລຸງອາດ. ລຸງອາດ ພີ່ນ້ອງ. ໂດຍ. ປັດຈຸບັນນີ້ອາຍຸຈັກປີແລ້ວລຸງອາດ? 50 ຍ່າງ 51 ແລ້ວ. 51 ປີ. ເຈົ້າຢູ່ກັບໃຜແດ່ນີ້ລຸງອາດ? ຢູ່ກັບເອື້ອຍ. ເອື້ອຍຄິງໆເລີຍບໍ່? ບໍ່ ເອື້ອຍລູກເອື້ອຍພໍ່. ໂອ້ ເອື້ອຍລູກເອື້ອຍພໍ່. ອໍ ລູກປ້າ. ຄືແມ່ເພິ່ນນັ້ນ ຄືແມ່ເພິ່ນນັ້ນເປັນປ້ານະ. ໂດຍ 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 ເອື້ອຍລູກປ້າ. ໂດຍ. ລາວເວົ້າແບບ ລູກພີ່ລູກນ້ອງ. ໂດຍ. ໃຫ້ເຂົ້າໃຈຍາກນະ ຈັ່ງໃດນະ. ອັນນີ້ລູກພີ່ລູກນ້ອງ. ເອື້ອຍລູກ ລູກພີ່ລູກນ້ອງ ພໍ່ ລູກພີ່ລູກນ້ອງ. ໂອ້ ເພິ່ນກໍຍັງດີເນາະ ເພິ່ນມາໃຫ້ຢູ່ໃຫ້ເຊົານຳ. ອັນນີ້ເປັນເຮືອນເພິ່ນບໍ່? ໂດຍ. ໃຜຊະຢູ່ນຳເຈົ້າໃນເທິງ? ຢູ່ຄົນດຽວນີ້ແຫຼະ ເພິ່ນຢູ່ຫັ້ນລະ ເພິ່ນຢູ່ພຸ້ນ. ເພິ່ນຢູ່ກັບໃຜ? ເພິ່ນກໍຢູ່ຄົນດຽວຄືກັນ. ຢູ່ຄົນດຽວຄືກັນ. ເພິ່ນກໍບໍ່ມີຜົວເດ້. ແລ້ວໝູ່ເພິ່ນມາຢູ່ນຳ ມາຫຼິ້ນນຳ. ໝູ່ມາຫຼິ້ນນຳ. ໂດຍ. ເພິ່ນກໍບໍ່ມີຜົວ ເພິ່ນຄືມີເຮືອນຫຼັງໃຫຍ່ແທ້? ເພິ່ນເປັນຄູກະສຽນ. ຄູກະສຽນແລ້ວເນາະ. ກະສຽນແລ້ວກໍກິນກັນບຳເບັດບຳນານຫັ້ນເດ້. ກິນເຂົ້າກິນນ້ຳກັບຫຍັງນີ້ລຸງອາດ? ກິນເຂົ້າກັບແກງເຫັດ. ໂທດເດີ ຂໍອະນຸຍາດເນາະ ເຮືອນນີ້ກໍຄືຊິແມ່ນເຮືອນຫຼັງເກົ່າ ເປັນເຮືອນແຕ່ ເຮືອນຫຼັງເກົ່າ ກົກແຕ່ເຄົ້າເພິ່ນພຸ້ນບໍ່? ໂດຍ. ຈັ່ງວ່າມັນເກົ່າແຫຼະເນາະ ຂໍອະນຸຍາດ ເພາະວ່າໄມ້ປວກອີ່ຫຍັງກໍກັດ ມັນກໍຜຸໄປນຳແຫຼະເນາະ. ໂດຍ. ຊິແບບຫຼັງ ເຈົ້າກໍລະວັງເດີ ເຈົ້າລຸກຍ່າງມານີ້ນະ ພີ່ນ້ອງເອີຍ ເບິ່ງດູ ມັນດອກມັນຜຸ. ບໍ່ໄດ້ຢ້ານໝ່ອງນັ້ນນີ້ ຢ້ານຫວ່າງຄັນໄດນີ້. ນີ້ ນີ້ເຮົາຍ່າງມານີ້ ນີ້ ລົງໄປນີ້ ນີ້ ບວກນີ້ ນີ້ ກອກນ້ຳນີ້ຍັງໃຊ້ໄດ້ບໍ່ລຸງອາດ? ບໍ່. ບໍ່ມີນ້ຳແລ້ວເນາະ. ບໍ່ໄດ້ໄປເປີດ ມັນໜ້າຊິໃຊ້ໄດ້ຢູ່ ບໍ່ຫານໄປ. ໂທດເດີ ເຈົ້າມາຢູ່ນຳເອື້ອຍເພິ່ນໄດ້ຈັກເດືອນແລ້ວ? ເຂົ້າເດືອນທີ 3 ເດືອນທີ 4 ນີ້ແຫຼະ. ໂອ້ ເດືອນທີ 3 ເດືອນທີ 4. 4 ເດືອນ. ໄຄແຕ່ວ່າລາວ 3 ເດືອນປາຍ 4 ເດືອນ ທີ່ເຂົ້າ 4 ເດືອນນີ້. ໄຄແຕ່ວ່າເພິ່ນຢູ່ນີ້ກະແນວໃດ? ຄວາມຢູ່ຄວາມກິນນີ້ແຫຼະ ມີແຕ່ເອື້ອຍເພິ່ນບໍ່ລຸງອາດ? ໂດຍ ອາໄສກິນນຳເພິ່ນ. ມີແຕ່ອາໄສກິນນຳເພິ່ນ. ໂດຍ. ເຂົ້ານ້ຳລາວກໍພໍກິນ. ເຂົ້ານ້ຳເພິ່ນນີ້ພໍຢູ່ພໍກິນບໍ່ລຸງອາດ? ເຂົາກໍຊື້ເຂົ້າກິໂລນີ້ແຫຼະ. ເພິ່ນກໍຊື້ຄືກັນ. ໂດຍ. ບໍ່ໄດ້ເຮັດນາລາວກໍເນາະ. ບໍ່ໄດ້ເຮັດນາ. ຊື້ເຂົ້າກິໂລ. ຊື້ເຂົ້າກິໂລກິນ ເທື່ອລະໂລ 2 ໂລ. ແຕ່ວ່າເພິ່ນກໍໄດ້ກິນເງິນກະສຽນເພິ່ນບໍ່ລຸງອາດ ຫຼືວ່າຈັ່ງໃດ? ໂດຍ ກໍກິນເງິນກະສຽນເພິ່ນ ແຕ່ລະເດືອນເນາະ. ໂດຍ. ກໍຊິບໍ່ຫຼາຍດອກເນາະ. 3 ລ້ານປາຍ. ອັນນະ ພີ່ນ້ອງເອີຍ ສັ່ນຢູ່ຕະຫຼອດ. ນັ່ງປົກກະຕິໂລດລຸງ ນັ່ງປົກກະຕິ. ເຈົ້ານັ່ງຂັດຕະໝາດໂລດກໍໄດ້ເດີ ເອົາແບບເຈົ້າຖະໜັດ. ເຮື່ອບໍ່ລຸງອັນນັ້ນ? ເຮື່ອແຫຼະ ມັນເກັງເດ້. ເອີ ນຶກວ່າຮ້ອນແຕ່ເຮົາຊັ້ນດອກ ເຈົ້າກໍຮ້ອນຄືກັນບໍ່ ຫຼືວ່າຈັ່ງໃດ? ຮ້ອນຄືກັນ. ໂດຍ. ບໍ່ ເຫື່ອໄຫຼເລີຍຕອນນີ້. ແຕ່ວ່າແຂ້ງຂາລາວນີ້ ແຂນຂາລາວໃຫຍ່ເດ້ເນາະ. ໂດຍ. ລາວບໍ່ໄດ້ຈ່ອຍ. ລາວບໍ່ໄດ້ຈ່ອຍເດ້ ແຕ່ກໍກິນເຂົ້າແຊບປົກກະຕິເນາະ. ກິນເຂົ້າແຊບປົກກະຕິ. ອາການທີ່ເປັນຢູ່ຕອນນີ້ຄືມີຢ່າງດຽວນີ້ເນາະ. ໂດຍ. ໃນຮ່າງກາຍເຈົ້ານີ້ສັ່ນ. ກັບເຈັບແອວບໍ່? ເຈັບແອວພ້ອມ. ໂດຍ. ເວລາເຮົານັ່ງມັນຈະກົ້ມໄປແບບ ມັນຈະລົງໄປເລີຍ. ໂອ້ ມັນຈະກົ້ມລົງເລີຍແມ່ນບໍ່? ໄດ້ເອົາມືຄ້ຳໄວ້. ອໍ ຄັນປານີ້ກໍຕຶ້ມເລີຍແມ່ນບໍ່? ໂດຍ. ອໍ ຄັນປາກໍແບບຫົວສັກໄວ້ເລີຍເນາະ. ໂດຍ. ໂທດເດີລຸງ ອາດກະບໍ່ເຄີຍມີຄອບຄົວບໍ່? ເຄີຍມີ. ໄດ້ລູກຈັກຄົນນະເຈົ້າບັດນີ້? ໄດ້ລູກດຽວ. ໃຫຍ່ແລ້ວບໍ່? ໂອ້ຍ ເພິ່ນກໍມີຄອບມີຄົວແລ້ວ. ແຕ່ກໍມີລູກ ກໍໃນນາມວ່າມີລູກຊື່ໆ ແລ້ວເພິ່ນກໍບໍ່ໄດ້ລ້ຽງເພິ່ນເນາະ. ໜີຈາກເພິ່ນຕັ້ງແຕ່ອາຍຸເພິ່ນໄດ້ 2 ປີປາຍ. ໂດຍ. ແລ້ວເພິ່ນຢູ່ໃສຊະຕອນນີ້? ຢູ່ບ້ານສະໜາມໄຊ ເຊໂນເຮົາ. ເອີ ຜູ້ຍິງຫຼືຜູ້ຊາຍລຸງ? ຜູ້ຍິງ. ຜູ້ຍິງເນາະ. ມີຄອບມີຄົວ ໜ້າຊິມີຫຼານແລ້ວແຫຼະເນາະ. ມີແລ້ວ. ເພິ່ນກໍຕິດຕໍ່ມາຫາເຈົ້າຢູ່ບໍ່? ຂໍອະນຸຍາດຖາມ. ກໍນານໆເທື່ອໜຶ່ງ. ເອີ ໂທມາຖາມຂ່າວແຫຼະເນາະ ເປັນຈັ່ງໃດ ໂດຍ ພໍ່ຢູ່ໃສ ຢູ່ດີມີແຮງບໍ່? ເດືອນລະເທື່ອສອງເທື່ອ ເດືອນລະເທື່ອກໍແຮງຍາກ. ເອົາປີລະເທື່ອຊະໄປ. ໂດຍ. ກໍສົມທີ່ວ່າເຮົາບໍ່ໄດ້ ບໍ່ໄດ້ລ້ຽງເຂົາມາເນາະ. ໂດຍ. ເປັນແຕ່ພໍ່ ຄົນສະໄໝຊຸມື້ນີ້ເນາະ ພໍ່ທີ່ວ່າໃຫ້ກຳເນີດເຂົາຊື່ໆເນາະ. ໂດຍ. ເຮົາກໍຕ້ອງຍອມຮັບສະພາບ ແຕ່ວ່າເຮົາກໍບໍ່ຢາກໃຫ້ມັນເປັນດອກວ່າຊັ້ນເນາະ ແຕ່ວ່າມັນ ການປະຮ້າງຢ່າງນີ້ມັນກໍເລື່ອງທຳມະດາເນາະ. ໂດຍ. ເປັນເລື່ອງທຳມະດາ ເລື່ອງທຳມະຊາດ. ເປັນເລື່ອງທຳມະຊາດ ບໍ່ມີໃຜຢາກ ບໍ່ຢາກ ແມ່ນ ບໍ່ມີໃຜໃຫ້ມັນເກີດຂຶ້ນ. ໂດຍ. ເຮົາກໍສ່ອງບໍ່ເຫັນອີກ ອະນາຄົດມັນຊິເປັນແນວໃດເນາະ. ໂດຍ. ກໍບໍ່ເປັນຫຍັງ ສູ້ໆ. ໂດຍ. ສູ້ໆ. 51 ປີເພິ່ນກໍໄດ້ເນາະ. ອ່ະ ພີ່ນ້ອງ ຜູ້ໃດເຄີຍເຫັນແດ່ເນາະ ອາການແບບລຸງອາດເພິ່ນເປັນນີ້ຫັ້ນນະ ມີວິທີຊິຮັກສາບໍ່ ຫຼືວ່າມີຢາດີຈັ່ງໃດບໍ່ ກະແນະນຳມາເດີພີ່ນ້ອງເດີ. ຖ້າເກີດວ່າມີຜູ້ຫຼັກຜູ້ໃຫຍ່ເພິ່ນໃຈດີໃຈບຸນເນາະ ຢາກຊ່ວຍເຫຼືອເພິ່ນ ໂດຍ ຄ່າອຶກຄ່າຢາ ຫຼືວ່າມີຢາດີຫັ້ນແຫຼະ ຝາກມາໃຫ້ເພິ່ນກິນ. ມີຢາດີ ມີວິທີຮັກສາແບບນີ້ຫັ້ນນະ ກະແນະນຳມາ ກະຝາກມາໃຫ້ເພິ່ນ ໂດຍ ກິນ ເພິ່ນໃຊ້ນຳເດີພີ່ນ້ອງເດີ. ຖືວ່າເອົາບຸນນຳກັນເນາະ ລາວກະ ບໍ່ມີໃຜ ບໍ່ມີໃຜເດ້ພີ່ນ້ອງເອີຍ. ທຸກຢ່າງແຫຼະ ບໍ່ຫຼາຍ ເຂົ້າສານອາຫານແຫ້ງກໍຕ້ອງການຢູ່. ຂາດເຂີນເບິດທຸກຢ່າງຫັ້ນແຫຼະ. ຂາດເຂີນທຸກຢ່າງເນາະ. ໂດຍ ຂາດເຂີນທຸກຢ່າງ. ໂທດເດີລຸງອາດເດີ ຊ່ວຍເຫຼືອຫຍັງແດ່ເຈົ້າຂອງໄດ້ຕອນນີ້ນະ ທຸກມື້ນີ້? ການທຳມາຫາກິນບໍ່ນ້ອງ? ເວົ້າ ເວົ້າ ທຸກຢ່າງຊະ ທີ່ວ່າເຈົ້າຊ່ວຍເຫຼືອເຈົ້າຂອງໄດ້ ເຮັດຫຍັງແດ່? ໜຶ້ງເຂົ້າໜຶ້ງນ້ຳກໍໄດ້ຢູ່. ໂອ້ ໄດ້ເນາະ. ແຕ່ງຢູ່ແຕ່ງກິນກໍໄດ້ຢູ່ ແຕ່ ໂອ້ ຊ້າ ຊ້າຈັກໜ້ອຍ. ໂດຍ ບໍ່ໄດ້ຈັກໜ້ອຍ ຊ້າເລີຍແຫຼະ. ຄ່ອຍໄປເນາະ. ໂດຍ ຄ່ອຍໄປ. ຫາກເຮັດໄດ້ເນາະ. ເຮັດໄດ້ ກະຊິຊ້າ ຊ້າ. ຄັນວ່າເຮົາໄປຢູ່ກັບໝູ່ນີ້ ເຮັດບໍ່ໄດ້ເລີຍ. ເຮັດຢູ່ເຮັດກິນບໍ່ໄດ້ເນາະ. ບໍ່ໄດ້ ມັນຕື່ນເຕັ້ນ ຄືວ່າ. ໂດຍ ມີແຕ່ເຮັດກິນເອງເຮົາລະ ຄ່ອຍເຮັດໄປນີ້ໄດ້ເນາະ. ໄດ້. ເອົາ ແຕ່ລະມື້ເດ້ຊະ ເຮັດຢູ່ເຮັດກິນນີ້ ປ້າເພິ່ນບໍ່ເຮັດສູ່ກິນ? ໂດຍ ເພິ່ນເຮັດສູ່ກິນ. ອໍ ອາບນ້ຳອາບໃນເຈົ້າຂອງນີ້ໄດ້ເບິດເນາະ. ໄດ້ເບິດ ໄດ້ເບິດ. ໄປຫ້ອງນົງຫ້ອງນ້ຳໄດ້ເບິດ. ໄດ້ເບິດ. ຂໍໂທດຂໍອະໄພເດີພີ່ນ້ອງເອີຍ ແຕ່ວ່າຊິໃຫ້ລາວໄປແບບທຳການທຳງານແບບໄປຫາຮັບຈົງຮັບຈ້າງນີ້ຄືບໍ່ໄດ້ເດີພີ່ນ້ອງເອີຍ ບໍ່ໄດ້ເນາະ. ບໍ່ໄດ້ແລ້ວ ເບິ່ງແຕ່ເພິ່ນນະກວ່າພີ່ນ້ອງເອີຍ. ຕອນນີ້ນະຄືເອົາແບບວ່າຂໍໃຫ້ເພິ່ນນີ້ ແບບວ່າຊ່ອຍເຫຼືອເຈົ້າຂອງໄດ້ ປະຄອງຮ່າງກາຍເຈົ້າຂອງຂຶ້ນລົງບັນໄດ ຫຼືວ່າໄປຫັ້ນໄປນີ້ໄດ້ນີ້ກໍຖືວ່າສາທຸແລ້ວເນາະລຸງເນາະ. ໂດຍ. ນີ້ຄັນມືເຈົ້າບໍ່ຄ້ຳໄວ້ນີ້ ຫົວສັກໄປເລີຍໃນນີ້ເນາະ. ໂດຍ ໂດຍ. ມັນຊິຄ່ອຍໆ ຄ່ອຍໆຍຸບລົງໄປແບບຊີ້ນະ. ເອີ ຄ້າຍໆ ຕ້ອງໃຊ້ມືຄ້ຳໄວ້. ໂດຍ ຕ້ອງໃຊ້ມືຄ້ຳໄວ້. ຄັນເຮົາຢືນ ເຮົາກໍ ຄັນຢືນເຮົາກໍໄດ້ເອົາມືຂັດຫຼັງ. ໂລກປະຫຼາດບໍ່? ເອີ ໂທດເດີ ໃນໂລກອັນນີ້ນະ ມັນເປັນກຳມະພັນບໍ່ ຫຼືວ່າມີແຕ່ກັບເຈົ້າຜູ້ດຽວ? ເວລາຜູ້ຂ້າກໍບໍ່ຮູ້ເດ້. ເອີ. ບໍ່ ຖ້າແບບກຳມະພັນນີ້ ກໍ ກຳມະພັນນີ້ມັນຊິມີເອື້ອຍນ້ອງ ພໍ່ແມ່ຍາດພີ່ນ້ອງເຮົາ ບໍ່ມີ ບໍ່ມີໃຜເປັນເນາະ. ໂດຍ. ກໍມັນບໍ່ແມ່ນ ແລະໂລກນີ້ນີ້ ໂລກອັນນີ້ນີ້ ຕາມໝໍເພິ່ນເວົ້າ ຕາມທີ່ຜູ້ຂ້າໄປ ເພິ່ນເວົ້າມາ ເພິ່ນວ່າ າຄົນເປັນໜ້ອຍທີ່ສຸດ. ໜ້ອຍທີ່ສຸດ. 1 ໃນ 100 ຫຼືວ່າ 1 ໃນລ້ານເນາະ ເອົາແບບນັ້ນຊະເນາະ. 10 ໃນ 100. 10 ໃນ 100. 10 ໃນ 100. 100 ໜຶ່ງຊິເປັນຢູ່ຜູ້ໜຶ່ງແບບນີ້ບໍ່? 10 ໃນ 100 ກໍ 100 ໜຶ່ງກໍ 10 ຄົນນີ້ແຫຼະ. ແມ່ນບໍ່? ກໍ 10 ໃນ 100 ກໍຍັງບໍ່ຫຼາຍເດ້ລຸງອາດ. ແຕ່ວ່າຫາຄົນເປັນຍາກ. 100 ໜຶ່ງເປັນຢູ່ຜູ້ໜຶ່ງ. ຄັນເປັນແລ້ວກໍຮັກສາບໍ່ໄດ້ເພິ່ນວ່າ. ໂທດເດີ ທຳອິດທຳອໍທີ່ມັນຊິເປັນນີ້ ມັນເປັນແນວໃດລຸງອາດ? ທຳອິດທຳອໍນີ້ ເລີ່ມເຈົ້າຊິເປັນທຳອິດຫັ້ນນະ. ມັນຊິສັ່ນ ສັ່ນໃນນິ້ວມືນີ້ຊີ້ນິ້ວດຽວ. ສັ່ນສະເພາະນິ້ວດຽວ. ນິ້ວດຽວນີ້. ໂອ້. ສັ່ນດີ ຄືຂ້ອຍນີ້ກໍເວົ້າຂໍໂທດນຳເນາະ ໂດຍ ຜູ້ຂ້າກໍເປັນຄົນແບບວ່າງ່າຍໆນະ ແບບວ່າບໍ່ຄ່ອຍເອົາໃຈໃສ່ຕົວເອງ. ບໍ່ຄ່ອຍດູແລສຸຂະພາບຕົວເອງ ໂດຍ ຍ້ອນຄວາມທຸກຄວາມຍາກນີ້ແຫຼະ ໄປຮັບຈ້າງລັບບ່າຍຢູ່ເມືອງໄທ. ໂດຍ ໂດຍ. ແລ້ວກໍມັນເລີ່ມເປັນ ກໍຄິດວ່າມັນເປັນນຳເຮົາເຮັດວຽກຫຼາຍບໍ່ ມັນເມື່ອຍບໍ່. ໂດຍ. ແລ້ວກໍປ່ອຍ ກໍບໍ່ໄດ້ໃສ່ໃຈເນາະ. ບໍ່ໄດ້ໃສ່ໃຈ. ຫາຊື້ຢານົງຢານວດມານວດເບິ່ງຢູ່ບໍ່? ກໍເຄີຍຊື້ຢູ່. ອໍ ກໍບໍ່ດີຂຶ້ນ. ແລ້ວກໍປ່ອຍ ປ່ອຍໄປ ປ່ອຍໄປ ປ່ອຍມາ ບັດນີ້ມັນກໍລາມຂຶ້ນມາເລື້ອຍ ເປັນເຕັມເບິດຫ້ານິ້ວ ມັນສັ່ນທັງນິ້ວມື ທັງມືເລີຍບັດນີ້. ອັນດັບແລກເປັນນິ້ວດຽວ. ໂດຍ ລາມຂຶ້ນມາຕາມແຂນ ຕາມຫຍັງ ສັ່ນຮອດແຂນບາດນີ້. ຍັງເປັນບໍ່ແຮງເດ້. ອາການມັນເລີ່ມແລກ. ໂດຍ ແຕ່ວ່າຕອນນີ້ທັງໂຕເລີຍແມ່ນບໍ່? ຕອນນີ້ທັງໂຕເລີຍຕອນນີ້. ຊ່າງເປັນ ບໍ່ເຄີຍພົບເຄີຍເຫັນພີ່ນ້ອງເອີຍແບບນີ້. ແມ່ນເອີ້ນວ່າເສັ້ນກະຕຸກລະບໍ່? ບໍ່ ຫຼືອີກຢ່າງໜຶ່ງຊິວ່າເສັ້ນກະຕຸກບໍ່ລຸງ? ຈັກແຫຼະ ຜູ້ຂ້າກໍບໍ່ຮູ້ ແຕ່ວ່າຜູ້ຂ້າ ຕາມຜູ້ຂ້າໄປ ອັນເສັ້ນກະຕຸກນີ້ມັນຊິກະຕຸກບາງເວລາໃດ໋ ຄືສົມມຸດເຮົານອນຢູ່ມັນຊິກະຕຸກຕຶກໆ. ອັນນີ້ເວລາຜູ້ຂ້າຫຼັບ ແລ້ວຜູ້ຂ້າຫຼັບແລ້ວບໍ່ສັ່ນ. ອໍ ຕາມທີ່ວ່າໝູ່ສັງເກດເບິ່ງ ຫຼືວ່າສະໝອງພັກຜ່ອນ. ເວລາພັກ ເພິ່ນວ່າມັນກ່ຽວກັບປະສາດ. ເວລາພັກຜ່ອນມັນກໍຊິນິ່ງ. ເວລາເຮົາຢູ່ຜູ້ດຽວ ເຮົາບໍ່ໄດ້ເຮັດ ເຮົາບໍ່ໄດ້ເວົ້ານັ້ນ ນີ້ມັນກໍເຊົາບໍ່ສັ່ນ. ກໍຄືລາວເວົ້າໃນເວລາລາວເວົ້າແລ້ວອັນນັ້ນແລ້ວມັນຊິສັ່ນ. ແມ່ນ ຄືອັນນີ້ເດີພີ່ນ້ອງເດີ ຄືເຮົາມາເຫັນລາວແຕ່ນີ້ ລາວກໍປົກກະຕິເນາະລຸງເນາະ. ໂດຍ ໂດຍ. ປົກກະຕິເດ້. ຂ້ອຍກໍຍັງວ່າ ເອົ້າ ລາວກໍຄືບໍ່ໄດ້ເປັນຄືແບບເຮົາເຫັນໃນຄລິບ. ລາວກໍຍ່າງອອກມາປົກກະຕິ ບັດພໍເວລາມານັ່ງລົມນັ່ງຄຸຍກັນແລ້ວ ມັນຊິອອກອາການເລີຍນະ. ນີ້ຕັ້ງແຕ່ເວົ້າກັນພີ່ນ້ອງເອີຍນີ້ນະ. ແລ້ວອັນນັ້ນລາວກໍຍັງກວດເຮືອນກວດຫຍັງຢູ່. ສະແດງວ່າໂລກແບບເຈົ້ານີ້ຍັງໃຫ້ຢູ່ຜູ້ດຽວວ່າຈັ່ງ. ບໍ່ຢາກໃຫ້ເວົ້າສຸງສິງກັບໃຜ. ບໍ່ຢາກໃຫ້ເວົ້າກັບໝູ່ກັບຄູ່ ຢາກໃຫ້ຢູ່ຜູ້ດຽວແນວນີ້ບໍ? ໂລກສັງຄົມລັງກຽດບໍ? ໂດຍ ບໍ່ແມ່ນ ບໍ່ແມ່ນ ມັນບໍ່ເຖິງຂະໜາດນັ້ນລຸງ ບໍ່ແມ່ນສັງຄົມລັງກຽດ. ມັນບໍ່ແມ່ນໂລກອັນນັ້ນນະ ມັນແມ່ນໂລກຮ້າຍແຮງ. ບໍ່ແມ່ນໂລກຮ້າຍແຮງ ມັນບໍ່ແມ່ນໂລກຕິດຕໍ່ກັນນະລຸງ ແບບ ແຄ່ແບບເສັ້ນ ໂລກລັງກຽດສັງຄົມ ແສດງວ່າ ສົງໄສໂລກລັງກຽດສັງຄົມ ຢາກໃຫ້ຢູ່ຜູ້ດຽວ. ໂດຍ. ກໍຢູ່ຜູ້ດຽວແລ້ວກໍໃຊ້ຊີວິດປົກກະຕິ ເຮົາບໍ່ໄດ້ສັກອີ່ຫຍັງ ບັດເວົ້າກັບໝູ່ກັບຄູ່ ພັກປະກັບສັງຄົມນັ້ນນີ້ ບັດນີ້ແຫຼະນີ້ ຄືຢ່າງທີ່ເຫັນ. ດຽວນີ້ເຂົ້ານ້ຳຊຳປານີ້ກໍມີພໍໄດ້ຢູ່ໄດ້ກິນຢູ່ບໍ່ ຫຼືວ່າຊື້ຄູ່ມື້? ກໍບ່າວອະນົງເພິ່ນເອົາມາຝາກກະສອບໜຶ່ງ. ອໍ ເຈາະແລ້ວບໍ່? ເຈາະ ກິນແລ້ວບໍ່? ເຈາະແລ້ວ ກິນແລ້ວ. ກໍກິນກັບເອື້ອຍເພິ່ນນັ້ນແຫຼະເນາະ. ໂດຍ. ກັບປ້າເພິ່ນນັ້ນແຫຼະ. ໂດຍ. ລາວກໍບໍ່ມີຄອບຄົວເນາະ. ເພິ່ນກໍບໍ່ມີຄອບຄົວຄືກັນ. ຕ່າງຄົນຕ່າງບໍ່ມີນະ. ລາວ ບໍ່ເຄີຍມີເລີຍບໍ່ລຸງ? ບໍ່ເຄີຍມີເລີຍ. ນັ້ນແຫຼະ ເພິ່ນກໍບໍ່ຄິດຊິມີຄອບຄົວເນາະ. ໂທດເດີລຸງ ດິນດອນທີ່ຢູ່ນີ້ຂອງເພິ່ນ ເປັນດິນຫຼວງເດ້. ຮະ? ເປັນດິນໂຮງຮຽນເດ້. ເອົ້າ. ເອື້ອຍເພິ່ນຂໍຢູ່. ເພິ່ນກໍບໍ່ມີບ່ອນຢູ່. ໂດຍ. ທາງໂຮງຮຽນບໍ່ຢາກໃຫ້ອອກໜີບໍ່? ກໍອັນນີ້ຜູ້ຂ້າກໍບໍ່ຮູ້ລາຍລະອຽດຄືກັນ. ເພິ່ນບໍ່ຢາກໄດ້ດິນຄືນບໍ່ ຫຼືວ່າຈັ່ງໃດ? ຜູ້ຂ້າກໍບໍ່ຮູ້ລາຍລະອຽດຄືກັນ. ມີແຕ່ຢູ່ໃຫ້ກໍຢູ່ໄປ. ໂດຍ. ຢູ່ລາວເຮັດເຮືອນບັກດີນະ. ຄັນວ່າເປັນດິນຫຼວງດິນລວມ ລາວຄືເຮັດເຮືອນດີແທ້ຊັ້ນເນາະ. ເອົາມາຫ້ອງນ້ຳແດ່ ແລ້ວກໍເທພື້ນ ກໍໄປທຸບຖິ້ມໄວ້ເດີ. ລຸງອາອັດ ພີ່ນ້ອງເອີຍ ຊີວິດລາວກະຕອນນີ້ສ່ຳວ່າບໍ່ເຫຼືອໃຜນະ ເຫຼືອແຕ່ ໂດຍ ເອື້ອຍລູກປ້າລູກລຸງນີ້ແຫຼະ ຜູ້ດຽວທີ່ວ່າເພິ່ນດູແລຢູ່ຕອນນີ້. ລຸງອັດ ຫຼືລຸງອາດ? ລຸງອາດ. ລາວບັດເອື້ອຍກໍບໍ່ມີຄອບຄົວ ອັນນ່າ ຂໍ້ດີຢ່າງໜຶ່ງນີ້ຄືເພິ່ນບໍ່ມີໃຜ ແລະຄົນກໍບໍ່ຫຼາຍຫັ້ນນະ ພີ່ນ້ອງເອີຍ. ຖ້າວ່າຄົນຫຼາຍນີ້ ໂອ້ ລຳບາກເນາະ. ໂດຍ. ເຈົ້າກໍລຳບາກເດ້. ໂດຍ. ຢູ່ນີ້ກໍສະບາຍໃຈຢູ່ບໍ່ ຫຼືອຶດອັດຢູ່ບໍ່ ເຈົ້າກໍດີ? ກໍສະບາຍໃຈຢູ່ ກໍບໍ່ປານໃດແລ້ວ ກໍຊົມຊ່ອນເຮືອນເພິ່ນຫັ້ນແຫຼະ. ໂດຍ ໂດຍ. ສະບາຍໃຈກໍຢາກເປັນຂອງຕົວເອງຫັ້ນແຫຼະ. ຢູ່ຜູ້ດຽວສະບາຍໆ. ເຮົາຢູ່ແບບນີ້ກໍຄ້າຍໆແບບ ຊ່ອນເຮືອນຊ່ອນຊານເພິ່ນ. ໂດຍ ຊ່ອນເຮືອນຊ່ອນຊານກໍແມ່ນລຸງ ຄ້າຍໆແບບມັນເປັນພາລະໃຫ້ເພິ່ນອີ່ຫຍັງແບບນີ້ເນາະ. ໂດຍ ຕົວນີ້ໜີບໍ່ພົ້ນຢູ່ແລ້ວ. ແມ່ນໆ ເປັນພາລະໃຫ້ເພິ່ນ ຫາຍໃຈ ໂດຍ ຮ່ວມຫູດັງໝູ່ ແລ້ວກໍຈັກຊິວ່າຈັ່ງໃດເນາະລຸງເນາະ. ໂດຍ. ອົດກັ້ນ ເຈົ້າກໍດີ ອົດກັ້ນເອົາເດີ. ໂດຍ. ເພື່ອວ່າມີຜູ້ຫຼັກຜູ້ໃຫຍ່ເພິ່ນແບບອີ່ຕົນສົງສານຫັ້ນນະ ຊ່ອຍເຫຼືອບ່ອນ ໂດຍ ຢູ່ບ່ອນເຊົາໃຫ້ກໍມີໄດ໋ ພີ່ນ້ອງ ເປັນຂອງເຈົ້າຂອງເນາະ ເປັນຂອງ ປາດຖະໜາໄປຊັ້ນແຫຼະ ຜູ້ຂ້າກໍໄດ້ປາດຖະໜາ ຫຼັງບໍ່ໃຫຍ່ກໍພໍແບບຢູ່ຜູ້ດຽວແບບຊ່ຳເນາະ ຊ່ຳທີ່ວ່າ ຫຼັງບໍ່ໃຫຍ່ ເຮົາເຮັດຢູ່ ກໍໄດ້ຢູ່ ພໍໄດ້ ກໍໄດ້ຊ່ຳນັ້ນໂອເຄໄດ໋ ຢູ່ຜູ້ດຽວນັ້ນນີ້ນະລຸງເນາະ. ໂດຍ. ຊ່ຳທີ່ບ່າວລາວເຄີຍເຮັດເຄີຍຊ່ອຍ ທີ່ເຮົາເຮັດໃຫ້ຕອນນີ້ລະ ເຮັດຕອນນີ້ຄືກັນ ທີ່ຜ່ານມາຄືກັນແຫຼະ ພີ່ນ້ອງເອີຍເນາະ ງົບບໍ່ຫຼາຍຫັ້ນນະ ບໍ່ຫຼວງບໍ່ຫຼາຍ ປະມານ 5-6 ໝື່ນບາດນີ້ 5-6 ໝື່ນ ພໍໄດ້ຢູ່ໄດ້ເຊົາ ກໍແໜ້ນໜາຢູ່ ພໍໄດ້ຢູ່ ເພິ່ນກໍປາດຖະໜາແບບນັ້ນ ຢູ່ນີ້ກໍແມ່ນຢູ່ດອກ ຄັນເພິ່ນໃຫ້ຢູ່ ເພິ່ນບໍ່ປາກບໍ່ເວົ້າ ເພິ່ນກໍຖືວ່າເພິ່ນດີສ່ຳໜຶ່ງໄດ໋ນີ້ເນາະລຸງເນາະ. ໂດຍ ໂດຍ. ທາງບໍ່ໄດ້ເຂົ້າໄປສ່ອງເບິ່ງທາງໃນຊ້ຳ ຈະເປັນຈັ່ງໃດ ຝົນຕົກບໍ່ໄດ້ຮົ່ວຕິລຸງ? ຮົ່ວຢູ່ເດ້ບັດ. ຮົ່ວບໍ່? ໂດຍ. ອັນນີ້ຢາທາງລຸ່ມທາງເທິງເນາະ ອັນສັງກະສີນີ້ກໍດີ ເຂົ້າເບິ່ງໄດ້ແລ້ວບັດ ເຊີນໄດ້ ສ່ອງເບິ່ງໄດ້ບໍ່? ໄດ້ ອະນຸຍາດໄດ້ບັດ. ພາລາວທາງນະຜູ້ ກາງປາງເບິດເລີຍ. ໃກ້ແຕ່ບ່ອນແຕ່ງຢູ່ແຕ່ງກິນນີ້ເພິ່ນເຮັດຢູ່ລຸ່ມເນາະ. ໂດຍ ເຮັດບໍ່ໄດ້ແລ້ວ ຢູ່ນີ້ມັນຫັກ ມັນຍຸບ ມັນຜຸ ມັນອັນນັ້ນໝົດແລ້ວ. ແຖວນີ້ກໍມີຕະຫຼາດຕະລີມາຂາຍກະຕົ້ມຂະໜົມຢູ່ບໍ່? ລົດຕະຫຼາດນ້ອຍ. ໂດຍ ເຂົາແລ່ນມາ. ມີ ມາຢູ່. ເຈົ້າກໍຍ່າງອອກໄປຊື້ໄດ້ຢູ່ບໍ່? ໄດ້ຢູ່. ໄດ້ເນາະ. ໂດຍ. ກໍຊິເອົາເງິນໃຫ້ເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ ຈັກ 4-50 ເພາະເຮົາມານີ້ກໍມາແບບປຸບປັບເລີຍນະ. ບໍ່ໄດ້ຊື້ຫຍັງມາ. ບໍ່ຮູ້ວ່າຊິຊື້ຫຍັງມາຝາກມາຕ້ອນ. ໂດຍ ບໍ່ເປັນຫຍັງ ຍິນດີຕ້ອນຮັບທຸກທ່ານ. ໂດຍ ບໍ່ຮູ້ວ່າຊິຊື້ຫຍັງມາຝາກມາຕ້ອນຊ້ຳ. ດີແລ້ວບໍ່ ບໍ່ຊື້ເຫັດລະໂງກຂ້າງທາງນະ ວ່າທາງນີ້ວ່າກິນເຫັດ ລາວກິນຢູ່ບໍ່? ອັນນີ້ກໍກິນເຫັດຄືກັນ. ອັນນັ້ນແຫຼະນີ້. ໂອເຄເດີພີ່ນ້ອງເດີ ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະເນາະ ມີແຕ່ຊິເອົາເງິນໃຫ້ເພິ່ນຈັກເລັກຈັກນ້ອຍເນາະ ພໍໄດ້ຕິດຖົງຕິດໄຖລາວ ເປັນເງິນນ້ຳຈິດນ້ຳໃຈຈາກບ່າວລາວເດີ ອັນນີ້ເດີ. ໂດຍ. ເນາະ ຊ່ອຍເຫຼືອກັນໄປ ແບ່ງປັນກັນໄປເລັກໆນ້ອຍໆ ພີ່ນ້ອງເອີຍ. ລຳບາກແຕ່ບັດຂຶ້ນບັດລົງເນາະ ຄັນລາວບໍ່ໄດ້ປາກໄດ້ເວົ້າ ລາວກໍໃຊ້ຊີວິດປົກກະຕິພີ່ນ້ອງ. ຕ້ອງຢຽບຫວ່າງຄາງມັນ. ໂດຍ ຢຽບຄາງມັນ. ແຕ່ວ່າຫ້ອງນ້ຳໃຊ້ຢູ່ນີ້ບໍ່ລຸງ? ໂດຍ. ໃຊ້ຢູ່ນີ້ແຫຼະ ກໍຫ້ອງນ້ຳລາວເນາະ. ມັນຄືວ່າແຫ້ງ ຄືບໍ່ມີຄົນເຂົ້າຄົນອອກແຕ່ຫ້ອງນ້ຳ. ໂອ້ ຄົນສະອາດ ອັນນີ້ກໍດີ. ເຈົ້າໄປຖາມຊື້ໝາກມ່ວງນຳເພິ່ນເດີ. ໂອ້ຍ ໃຜຊິກ້າເນາະ ລາວຊິຂາຍຢູ່ບໍ່? ຖາມປ້າເອີຍ ຂໍຊື້ໝາກມ່ວງແດ່ ພໍໄດ້ມາກິນສົ້ມ. ໂດຍ ສາທຸ ຂໍຜູ້ຫຼັກຜູ້ໃຫຍ່ເພິ່ນເປັນເມດຕາເດີ. ໂດຍ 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 ສູ້ໆ. ລາວແຮງສັ່ນແຮງ. ໂດຍ ໂດຍ ສະບາຍດີເດີລຸງເດີ. ໂດຍ ໂດຍ. ສະບາຍດີ. ໂດຍ ໂດຍ ສະບາຍດີ. ຟ້າວມາຮັບລູກກ່ອນບັດ. ບ່າວລາວກໍຊິຟ້າວມາຮັບລູກ 3 ໂມງລຸງເອີຍ. 3 ໂມງປາຍແລ້ວ ຢູ່ເຊໂນ. ໂດຍ. ຢ້ານບໍ່ທັນເພິ່ນ. ຂ້ອຍຊິເມືອເຊໂນພຸ້ນເດ້ນີ້ນະ.